ຕັດເຫຼັກລວດນີ້ນະອອກ ແບບຮື້ອອກເລີຍນະ ຕັດເດ້ ໝ່ອງຮອຍເຂົາເຈົ້າຕັດນະເນາະ ຕັດນີ້ອອກ ຕັດນີ້ອອກ ນີ້ ແລ້ວເຂົາເຈົ້າກໍໝາຍອັນນີ້ອອກ ແລ້ວກໍຮື້ອອກ ຄືແບບບຸເຂົ້າຫັ້ນນະ ຕ້ອງແມ່ນຄົນ ຄັນບໍ່ແມ່ນຄົນລະຊິແມ່ນໃຜເນາະ ບໍ່ມີຜູ້ໃດເຮັດດອກເນາະ ແບບຕັດ ເຫັນບໍ່ເດ້. ອັນນີ້ອີ່ພໍ່ມາແປງລະເດີນີ້ ອີ່ພໍ່ມາແປງຄືນລະ ນີ້ເຂົາເຈົ້າຕັດ ບ່ອນເຂົາເຈົ້າຕັດນະ ເຫັນບໍ່. ຕົ້ມປາແດກໃໝ່ທຸກຄົນ ໄດ້ຕົ້ມໃໝ່ລະ ເພາະວ່າປາແດກນະ ໂຕທີ່ເຄີຍເອົາແບບມາຕຳເລີຍລະ ຂາດໆເຂີນໆຕະຫຼອດ ມັນຕ້ອງໄດ້ສັ່ງມາເນາະ. ບັດນີ້ເພິ່ນຍ້າຍລົດໄປໄວ້ໃນເບິດທຸກຄັນລະໄດ໋ບັດນີ້ ຢ້ານຄົນມາເອົາລົດອີ່ຮ້າງ. ມາແຕ່ເມືອງຫຼົງແຫຼະ ເມືອງຫຼົງ ຖ້ຳດິນ ແກ້ງສາງ ແຖວກາຍບ້ານພູໄປອີກນະ ແລ້ວກໍຢູ່ໃສ ຜາແອ່ນ ຜາແອ່ນນີ້ກໍໄກໆເດ້ ນາໄຊ ວັງຫຼວງ ອີ່ຫຍັງ ໂອ້ຍ ຫຍັງວະ. ເນາະ ສຽງໄກ່ມັນລະ ມັນກໍເຜັດດີ ໄກ່ມັນບໍ່ເຫຼືອ ເຫຼືອຕອນໜຶ່ງ ເນາະ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວນ້ອງຊານ. ໂອ້ ຜົມແບບເປັນຫຍຸ້ງໆຫຍົງໆເນາະ ເພາະວ່າອາບນ້ຳຫວ່າງສວຍນີ້ລະ ບໍ່ໄດ້ອັນໃດເລີຍ ລູກຄ້າກໍມາຊື້ຕຳຕະຫຼອດເລີຍ ແລ້ວກໍບໍ່ໄດ້ເຮັດຫຍັງເລີຍ. ຕອນນີ້ບໍ່ມີລູກຄ້າແລ້ວ ກໍເລີຍວ່າຊິມາແຕ່ງກິນເນາະ ຊິເຮັດ ຄິດຢາກກິນແກງເຫັດ ມືດບໍ່ເນາະ ເອົາມາເບິ່ງຊະ ຄິດວ່າຢາກກິນແກງເຫັດທຸກຄົນ. ມື້ນີ້ອີ່ແມ່ເຮັດແກງໄກ່ນີ້ແຫຼະຫັ້ນນະ ຕິກສັ່ງອັນປີ້ງເປັດເນາະ ເພາະວ່າມີ ຊິວ່າຈັ່ງໃດວະ ເປັນລຸ້ນອ້າຍ ຊິວ່າແນວໃດເນາະ ຄົນຮູ້ຈັກຮັກແພງກັນນະ ຄົນຮູ້ຈັກກັນຫັ້ນແຫຼະເນາະ ເພິ່ນອັນເປີດຮ້ານໃໝ່ ແບບວ່າເຮັດອັນປີ້ງເປັດຂາຍຊີ້ນະ ເຮັດປີ້ງເປັດຂາຍ ແລ້ວກໍເລີຍວ່າອັນໄປອຸດໜູນເພິ່ນມາເນາະ ໂຕໜຶ່ງກໍ 19,000 ກໍເປັນກິນຢູ່ເດ້ ໄດ້ຫຼາຍຢູ່ເນາະ ໄດ້ ອັນ ເພາະວ່າຕິກເປີດຮ້ານຕຳນີ້ ລາວກໍມັກມາອຸດໜູນຕະຫຼອດເດ້ ລາວກໍສັ່ງຕຳຕະຫຼອດເດ້ ຫຼືວ່າລາວໄປກິນເຫຼົ້າກິນເບຍໃສ ລາວກໍໂທສັ່ງຕຳໃຫ້ໄປສົ່ງຊີ້ນະ ເທື່ອລະສອງສາມຄົກ ສີ່ຫ້າຄົກກໍມີ ບັດລາວເປີດຮ້ານລະຕິກກໍໄປອຸດໜູນເພິ່ນເນາະ. ກິນເຂົ້າໄປແລ້ວເດ້ ທີ່ຈິງກິນເຂົ້າໄປແລ້ວ ອີ່ແມ່ແກງໄກ່ ແລ້ວກໍກິນອັນປີ້ງເປັດຫັ້ນເນາະ ອັນ ແຕ່ວ່າເລື່ອນອັນເຟສ ເລື່ອນຕິກຕັອກໄປແລ້ວເຫັນອັນເຂົາເຈົ້າແກງເຫັດຫັ້ນນະ ແກງເຫັດນ້ຳໃສຫັ້ນນະ ແກງເຫັດລວມນ້ຳໃສໜ້ອຍ ຕິກກໍເລີຍຄິດຢາກແຫຼະ ກໍເລີຍອອກຕະຫຼາດອີກ ບໍ່ຮູ້ວ່າຕະຫຼາດຊິປິດບໍ່ ຊິງລົດອອກໄປຕະຫຼາດ ເຂົາເຈົ້າກຳລັງປິດຮ້ານພໍດີ ພໍດີເພິ່ນເອົາແພປົກ ແລ້ວເພິ່ນກໍເລີຍເປີດຜ້າໃຫ້ເນາະ ເປີດຜ້າໃຫ້ ແລ້ວກໍເລືອກເອົາ ຕິກເລືອກເປັນເຫັດອັນຊິມິຈິເນາະ ສີຂາວກັບສີດຳ ຊິແກງເປັນເຫັດ ເຮັດເປັນແກງນ້ຳໃສນະ ແລ້ວກໍຜັກອີ່ຕູ່ ຫຼືວ່າໃບແມງລັກເນາະ ແລ້ວກໍເຫັດເຂັມທອງຈ້າ ສາມເຫັດ ວ່າຊິເອົາເຫັດໂຕໜຶ່ງມັນເປັນແບບນີ້ເນາະ ບໍ່ຮູ້ວ່າເຫັດຫຍັງ ອັນນັ້ນກໍແມ່ນເຫັດອີ່ຫຍັງ ມັນຄ້າຍໆຄືເຫັດຊິມິຈິນີ້ແຫຼະ ແມ່ນແລ້ວເນາະ ເຫັດຊິມິຈິເດ້ເນາະ ນີ້ເນາະ ແຕ່ວ່າກ້ານມັນຈະຍາວໆຫັ້ນນະ ບໍ່ຮູ້ວ່າເຫັດອີ່ຫຍັງ ບໍ່ຮູ້ຊື່ມັນ ມັນຈະເປັນແບບເຫັດແບບນີ້ແຫຼະ ສີຂາວນີ້ ແຕ່ວ່າກ້ານມັນຈະຍາວໆກະເດ້ ມັນເປັນຫໍ່ໃຫຍ່ ມັນເປັນຖົງໃຫຍ່ ກໍເລີຍວ່າຢ່າຊະ ເພາະວ່າຊິມາແກງເຫັດລວມນີ້ ອີ່ພໍ່ອີ່ແມ່ກໍອີ່ມເຂົ້າລະ ກິນອັນແກງໄກ່ໄປລະ ກິນປີ້ງເປັດໄປລະ ຕິກກໍອີ່ມເດ້ ແຕ່ວ່າກໍຄິດຢາກ ບໍ່ຮູ້ເລີຍ ຊ່ວງນີ້ຮູ້ສຶກວ່າ ແຕ່ວ່າຕົວເອງກໍຢາກເພີ່ມນ້ຳໜັກຫັ້ນນະ ຮູ້ສຶກວ່າຢາກກິນເຂົ້າ ຢາກກິນຕະຫຼອດຫັ້ນນະ ຫຼືວ່າມັນເປັນບາງຊ່ວງວະ ກໍເລີຍວ່າຕົວເອງຢາກ ແລ້ວກໍຮີບເຮັດ ຮີບກິນຫັ້ນນະ ຢາກເພີ່ມນ້ຳໜັກເດ້ ຢາກໃຫ້ນ້ຳໜັກມັນຂຶ້ນ. ອັນນີ້ກຳລັງພະຍາຍາມກິນຢູ່ ທັງກິນນົມ ກິນຂະໜົມ ກິນຂະໜົມແບບມັນເປັນຂະໜົມໄຂ່ຫັ້ນນະ ແລ້ວກິນເຂົ້າ ກິນອີ່ຫຍັງທີ່ຕົວເອງຢາກນະ ແມ່ນຊື້ມາກິນໂລດ. ດຽວຊິມາຊ້ອມເຫັດກ່ອນ ຮູ້ສຶກວ່າກ້ອງມັນຢູ່ສູງເກີນໄປ ມາຊ້ອມເຫັດໄປລ້າງກ່ອນ. ເຮືອນຄົວກໍອາດຊິເປັນຮົກໆແດ່ ເພາະວ່າອີ່ແມ່ຫາກໍແຕ່ງກິນແລ້ວ. ຊິແກງເປັນແກງນ້ຳໃສຫັ້ນນະ ແກງນ້ຳໃສ ແລ້ວກໍໃສ່ຜັກອີ່ຕູ່. ເວົ້າແລ້ວກໍຫິວອີກແລ້ວເບິ່ງແດ່ ກຳລັງຫາກິນເປັດອີ່ມໆ ກິນບັກຫຼາຍ. ຊ້ອມກິນ ຊ່ວງນີ້ອາກາດແບບວ່າຝົນຕົກຕະຫຼອດນະ ເປັນຫວັດເປັນໄອ. ນ້ອງສົມລິດກໍເປັນໄຂ້ ເປັນຫວັດເປັນໄອ ຕິກກໍເປັນໄອ ບໍ່ໄດ້ນອນມາສອງສາມມື້ລະ ນອນບໍ່ຫຼັບ ໄອເບິດຄືນ. ມື້ວານນີ້ເປັນມື້ເຂົາເຈົ້າຂາຍຢາງ ມື້ທີ່ເຂົາເຈົ້າຂາຍຢາງ ຕິກພັດບໍ່ຄ່ອຍໄດ້ຂາຍເດ້ ຄືມື້ວານນີ້ເນາະ ທຳມະດາ ພໍໄດ້ຂາຍຢູ່ໜ້ອຍໜຶ່ງ ແຕ່ມື້ນີ້ນີ້ ປູ້ ຂາຍຈົນບໍ່ທັນ ຕຳຈົນບໍ່ທັນ. ຄົນອື່ນຫັ້ນເຂົາເຈົ້າຂາຍຢາງມື້ໃດລະແມ່ນໄດ້ຂາຍເຄື່ອງດີໆ ສຳລັບຮ້ານຕິກລະແມ່ນຂາຍມື້ວານ ແລະ ມື້ນີ້ມື້ອື່ນແຫຼະໄດ້ຂາຍດີ. ເຂົາເຈົ້າກໍຊິແບບວ່າ ຫາກໍໄດ້ເງິນເນາະ ມື້ວານນີ້ຫາກໍໄດ້ເງິນ ມື້ອື່ນໄປກິນຕຳເນາະ ຊິປະມານນີ້. ຜູ້ຈີເພິ່ນກໍວ່າຈົນບໍ່ໄດ້ນັ່ງເລີຍ ມື້ວານນີ້ເພິ່ນຂາຍຍຳຈີນເພິ່ນນະ ເຂົາເຈົ້າຂາຍຢາງແລ້ວເຂົາເຈົ້າມາຊື້ຍຳຈີນເດ້ ເຂົາເຈົ້າເອົາໄປກິນກັບເຂົ້າເດ້ທຸກຄົນ ຍຳຈີນນະ ເອົາໄປກິນກັບເຂົ້າຈ້າວ ກໍແຊບເດ້. ມື້ນັ້ນຕິກກໍຊື້ລອງ ເຫັນຄົນມົ້ງເຂົາເຈົ້າມາຊື້ໄປກິນກັບເຂົ້າຈ້າວຕະຫຼອດ ຕິກກໍລອງກິນເບິ່ງມື້ນັ້ນ ກໍແຊບເດ້. ຈະເປັນເຫັດຟອງທອງ. ເຂົາເຈົ້າກິນເບຍຢູ່ເທິງນະ ຄົນມົ້ງ ເພງມົ້ງບໍ່ເປັນຫຍັງດອກເນາະ. ໂອ້ ໄດ້ຫຼາຍເຕີບເນາະ ເຫັນໄໝ ຄິດວ່າຊິໜ້ອຍເດນີ້ນະ. ດຽວເອົາເຫັດໄປລ້າງກ່ອນ ລ້າງເຫັດ ລ້າງເຫັດນີ້ບໍ່ໄດ້ຕັດເຄິ່ງເນາະ ຊ່າງມັນເຖາະ ຕັດເຄິ່ງ ສຽງໜຸ່ມ ຕັດເຄິ່ງລະຄືວ່າສັ້ນໂພດ ບັດບໍ່ຕັດລະຄືວ່າຍາວໂພດ. ລ້າງຈັກສອງນ້ຳ. ປ້າ ຫຼາຍຢູ່ເດ້ເນາະ ແກງແບບຕາມທີ່ມີເລີຍ ຫອມບົວແດງເບິດ ຄິດວ່າຍັງບໍ່ຮູ້ວ່າເນຍ ຄິດວ່າຫົວໝົດ ໃສ່ໃບສົ້ມຕິ້ວແຮງແຊບ. ໃສ່ຫົວສີໄຄ ຫົວສີໄຄທຸບ ແປ້ງນົວ. ເກືອ ໃສ່ໜ້ອຍໜຶ່ງ ເພາະວ່າເຮົາຍັງຈະໃສ່ປາແດກຢູ່ ຢ້ານມັນເຄັມອະ. ແລ້ວເນາະ ໂອ້ ລືມຫັກໝາກເຜັດ ໝາກເຜັດນີ້ ຕິກຈະຕຳໃສ່ ວ່າຈະໃສ່ອີ່ຫຍັງເກາະ ຫອມບົວ ຫອມບົວແດງນະ ແຕ່ວ່າໝົດ ບໍ່ຮູ້ວ່າໝົດເວີຍ ກໍເລີຍບໍ່ໄດ້ໃສ່ຊ້ຳ ໝາກເຜັດ. ແດງຫັ້ນນະ ໃສ່ລະໃສ່ນັ້ນລະຫອມຕື່ມ. ອັນນີ້ຕຳເອື້ອນແກງແບບສະໄຕທີ່ເຮົາຄິດອອກເລີຍ. ໃສ່ໝາກເຜັດຫຼາຍໆ ເພາະວ່າຢາກກິນແບບແຊບໆຫັ້ນນະ. ມື້ນີ້ບໍ່ມີລູກຄ້າ ບໍ່ມີລູກຄ້າມານັ່ງກິນອັນແບບຄ່ຳ ໄດ້ຂາຍແຕ່ຊ່ວງແລງຫັ້ນນະ. ຊ່ວງອັນ 1 ໂມງ 2 ໂມງລົງມານະ ປ້າ ໄດ້ຂາຍດີໆ. ໂອ້ ນ້ຳຝົນລະຈ້າ ເອົາເຫັດລົງກ່ອນ. ເຫັນຢູ່ບໍ່? ຖ່າຍໃກ້ໆກັນເດີ ປ່ຽນມຸມກ້ອງກ່ອນ ຈຶ່ງໄດ້ເຫັນຊັດໆ. ແບບວ່າເຮົາຕຳໝົດມື້ເມື່ອຍລະ ແບບບໍ່ທັນໄດ້ຖ່າຍຄລິບຖ່າຍຫຍັງເດີທຸກຄົນ. ມັນເມື່ອຍລະ ມັນເມື່ອຍໆ. ບໍ່ແມ່ນແຕ່ລະຄົນລືມກັນເບິດລະບໍ່? ບໍ່ໄດ້ອັບຄລິບລົງ 4-5 ມື້ ອັບເທື່ອໜຶ່ງເນາະ. ຟ້າວລືມກັນເດີ. ພະຍາຍາມແບບວ່າຊອກເວລາມາຖ່າຍຄລິບ. ໂອ້ຍ ແບບອັນບາງທີເຂົາເຈົ້າກໍເປີດເພງມັນດັງຫັ້ນນະ ຄັນຊິຖ່າຍຕອນລູກຄ້າຢູ່ກໍໄດ້. ຄັນມື້ໃດບໍ່ມີລູກຄ້າກິນ ຄືແບບນີ້ ຄືບໍ່ໄດ້ເປີດເພງເນາະ. ແຕ່ຂະໜາດບໍ່ໄດ້ເປີດເພງເດ້ນີ້ນະ ຍັງມີອັນເຮືອນຂ້າງໆຫັ້ນກິນເບຍ. ເອົາເຫັດລົງໄປ. ປາແດກຢູ່ໃສວະ? ປາຮ້າ. ຈັກຊິເຄັມບໍ່ເຄັມບໍ່ຮູ້ເລີຍ ໃສ່ປາແດກກ່ອນລະ. ປາແດກອັນຕິກເອົາໄວ້ໃສ່ຕຳຫັ້ນນະ ແຕ່ວ່າຕອນມັນບໍ່ໄດ້ໃສ່ ເຫຼືອບັກຫຼາຍຕອນມັນ. ປາແດກອີ່ຫຍັງ ຈະປາແດກອີ່ຫຍັງເນາະ. ຢ້ານມັນເຄັມ ໃສ່ສ່ຳນີ້ກ່ອນ. ຝາປິດໄວ້ໃຫ້ເຫັດມັນສຸກ ແລ້ວເຮົາຈຶ່ງເອົາອັນນັ້ນລົງ ຜັກໃບແມງລັກລົງ. ທຸກຄົນເບິ່ງໝາກກ້ວຍ ຫວີບັກງາມໆ ອັນນີ້ນະ ນີ້ແໝ ແນ່ໃຈວ່າແມ່ນອັນແມ່ຕົ້ນຕານເອົາມາໃຫ້ບໍ່ເນາະ? ບໍ່ແນ່ໃຈວ່າແມ່ນສາວຄູນເອົາມາໃຫ້ບໍ່ ເພາະວ່າມື້ນັ້ນອັນ ມື້ວານນີ້ເພິ່ນອັນມາ ມື້ວານ ມື້ຊືນຫວາ ມື້ວານເອ ເພິ່ນໄປຊື້ອັນໂຊຟາເຂົ້າເຮືອນ ເພິ່ນມາແວ່ຊື້ຕຳເນາະ ເພິ່ນມາແວ່ ໄອ້ເກີຢາກກິນຕຳ ມາແວ່ຊື້ຕຳ. ບໍ່ແນ່ໃຈວ່າເພິ່ນອັນຫິ້ວມາໃຫ້ອີ່ແມ່ບໍ່ ເພາະວ່າເຫັນຢູ່ໂຕະ ເຫັນລາວມາແລ້ວເຫັນຢູ່ໂຕະຫັ້ນນະ ບໍ່ໄດ້ຖາມອີ່ແມ່ຄືກັນ. ບັກງາມໆເນາະ ໝາກກ້ວຍນ້ຳນະ ເບິ່ງແມ ສີເບິ່ງກ່ອນ ໜ່ວຍບັກຕຶງໆເດນີ້ນະ ເບິ່ງແມ. ໄດ້ຍິນຢູ່ບໍ່ ສຽງເຂົາເຈົ້າຮ້ອງເພງທຸກຄົນ ເພງມົ້ງ. ບໍ່ຮູ້ວ່າຊິເປັນຫຍັງ ໜ້າຈະບໍ່ຕິບໍ່ເນາະ. ແຊບເວີຍ. ເພາະວ່າປົກກະຕິບໍ່ຄ່ອຍກິນໝາກກ້ວຍແບບ ດົນໆໄດ້ກິນເທື່ອໜຶ່ງນະ. ແຊບເລີຍ. ມື້ນີ້ວັນທີເທົ່າໃດວະ? 26 ມື້ອື່ນມື້ຮື ວັນທີ 29 ນີ້ກະເຂົ້າພັນສາແລ້ວທຸກຄົນ. ເຮົາຊິໄປໃສ່ບາດອີກ. ແຊບເລີຍ. ລູກຄ້ານະຢູ່ໄກໆ ເຂົາເຈົ້າກໍມາ ຢູ່ເມືອງຫຼົງຫັ້ນແຫຼະ ຫ່າງຈາກບ້ານອັນຕິກຢູ່ນີ້ນະ ຫ່າງຈາກຄອນວັດນີ້ນະ ຫຼາຍກິໂລເລີຍທຸກຄົນ. ຕິກກໍບໍ່ເຄີຍໄປ ແຕ່ວ່າເຄີຍໄດ້ຍິນເນາະ ເມືອງຫຼົງ ມາແຕ່ເມືອງຫຼົງແຫຼະ ເມືອງຫຼົງ ຖ້ຳດິນ ແກ້ງສາງ ແຖວ ກາຍບ້ານພຸ້ນໄປອີກນະ. ແລ້ວກໍຢູ່ໃສ ຜາແອ່ນ ຜາແອ່ນນີ້ກໍໄກໆເດ້ ນາໄຊ ວັງຫຼວງ ອີ່ຫຍັງ ໂອ້ຍ ຫຍັງວະ ລູກຄ້າອັນນຳມາຈາກຣີວິວ ຍັງຫົວ ເດັກນ້ອຍກະ ອັນ FC ເດີເອື້ອຍ FC ເດີ ວ່າ ໂອ້ຍ ບໍ່ໄດ້ເປັນຄົນດັງເດີວ່າ ເຂົາເຈົ້າວ່າດັງລະເດ້ ແບບ ເຂົາເຈົ້າເຫັນອັນຄລິບມັນຂຶ້ນຟີດຕະຫຼອດຫັ້ນນະເນາະ ແລ້ວແບບມີຄົນຄອມເມັນ ກົດໄລ ກົດແຊ ອີ່ຫຍັງ ກົດຣີໂພສໃຫ້ນະ ເຂົາເຈົ້າລະວ່າ ໂອ້ ດັງລະເດ້ FC ເດີ FC ເດີ ຢູ່ ໂອ້ ແຕ່ຍັງຫົວ ຫາກມີແຕ່ເດັກນ້ອຍນະ ເຂົາເຈົ້າເອົາມາຂຶ້ນຕຳນຳ. ມື້ນີ້ຫັ້ນມີລູກຄ້າມາແຕ່ເມືອງຫຼວງ ປ້າດ ຕິກຈົນ ຮະ ຄິດວ່າຟັງຜິດນະ ເພາະວ່າມັນຢູ່ໄກ. ເດັກນ້ອຍຫ້າຫົກຄົນອະ. ແຊບເລີຍ. ນີ້ກະປາແດກກະເບິດລະ ຊິໄດ້ຕົ້ມປາແດກ. ມື້ນີ້ເຄື່ອງກະເຂົ້າໃໝ່ແດ່ ເຄື່ອງກະເບິດ ເຄື່ອງທີ່ກຽມໄວ້ຫັ້ນນະເບິດ ລະຊິໄດ້ມາກຽມເຄື່ອງໃໝ່ອີກມື້ນີ້ ກຽມເຄື່ອງ ແພັກເຄື່ອງໄວ້ເນາະ ມັນຈຶ່ງໄວ. ລະກະຊິໄດ້ຕົ້ມປາແດກໃໝ່ອີກ ລະກະຂົ້ວຖົ່ວດິນໃໝ່ອີກ ຖົ່ວດິນກະເບິດ ມີແຕ່ເຄື່ອງເບິດ. ດຽວກິນເຂົ້າແລ້ວລະຊິໄດ້ລົງມືກຽມເຄື່ອງຂາຍມື້ອື່ນອີກແລ້ວນີ້. ວ່າຊິນອນໄວວ່າຊັ້ນເດ ຄືຊິເດິກອີກລະ ແລ້ວມື້ໃດກະ 12 ໂມງ 1 ໂມງພຸ້ນຊິແລ້ວ. ໄປຕະຫຼາດສອງສາມເທື່ອລະມື້ນີ້ ລືມອັນໜຶ່ງ ບາດໜຶ່ງລືມອັນໜຶ່ງ ຂະໜາດວ່າໂນ້ດໃສ່ລະໄດ້ຫັ້ນນະ. ໂອ້ ຕົ້ນເຢິງໃຫ້ລະ ຄືບໍ່ສະບາຍໃຕ້ຕົນ ໂຕຮ້ອນໆ. ອັນນີ້ຕິກຈະບໍ່ໄດ້ໃສ່ເຂົ້າເບືອເດີ້ ຊິແກງແບບງ່າຍໆເລີຍ ກິນເລີຍຊີ້ນະ. ຢາກສົດແກງຮ້ອນໆ ແຕ່ວ່າສຳລັບເຂົ້ານີ້ກະອີ່ມແລ້ວແຫຼະ. ຍັງຈາງຢູ່ ຢ້ານມັນເຄັມວ່າຊັ້ນ. ຈາງ. ນີ້ ປາແດກໃສ່ນີ້ກ່ອນ. ມີໃຜມັກກິນປາແດກຕອນເຕັມກະປຸກ? ເອົາແຕ່ນ້ຳ ເຂົາເຈົ້າບໍ່ຂາຍ. ຈາງຫຼາຍ ໜ້າຊິເກືອ. ຂະໜໍ ໃສ່ຂະໜໍ. ຊິແກງແບບວ່າງ່າຍໆ ກິນໃຫ້ມັນສົດຮ້ອນໆ ກິນໃຫ້ມັນສະໃຈຈັກບາດ. ບໍ່ໄດ້ຖ່າຍໃກ້ໆໃຫ້ເບິ່ງເນາະ. ໂອ້ ມັນເຂົ້າຄໍ ໂຄດເຜັດເລີຍ. ພໍດີແລ້ວບໍ່ວະ? ຄືວ່າຢາກຈາງນະ ຄືວ່າຊິຈາງຕະຫຼອດແທ້. ແມ່ນແຫຼະ ເພາະວ່າຢ້ານມັນອັນນັ້ນແລ້ວມັນຊິເຄັມ ຢ້ານມັນເຢັນແລ້ວມັນຊິເຄັມຫັ້ນນະ. ປ້າ ທຸກຄົນເບິ່ງ ຟົດບົວໆໆໆ ອີກໃສ່ນ້ຳຫຼາຍພຸ້ນເນາະ ນ້ຳບັກຫຼາຍນະ. ແບບເຫັດນີ້ເຮົາແກງແລ້ວມັນຈະອັນນັ້ນເດ້ເນາະ ຄາຍນ້ຳອອກມານະ. ໄດ້ທີ່ແລ້ວ ບາດນີ້ຊິໃສ່ອັນໃບແມງລັກແລ້ວບາດນີ້ ໃສ່ຜັກອີ່ຕູ່ ອັນນີ້ລ້າງແລ້ວເດີ້. ຮຽບຮ້ອຍ. ອັນນີ້ຊິປຸງກ່ອນທຸກຄົນ ເອົາໝໍ້ໜຶ່ງອອກກ່ອນ ປຸງມາໄວ້ເບິ່ງນີ້ເອົາຊະ. ໂອ້ ຮ້ອນ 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 ຮ້ອນ. ດຽວນີ້ຊິຂົ້ວອັນໝາກຖົ່ວດິນອີກນີ້ນະ ຟ້າວຕ່ອຍໃສ່ຄືນ ຂົ້ວໄຟເອົາເດີ້ ຄັນຂົ້ວໝໍ້ແດງ ໝໍ້ກະທະລະມັນຊິນັ້ນໄໝ້. ໂອ້ ວ້າວ ແກງນ້ຳໃສ ເປັນໄອນະທຸກຄົນເອີຍ. ຕອນສວຍ ຕອນອັນນັ້ນເຮົາບໍ່ໄອເດ້ ມາໄອຕອນກາງຄືນ ຕອນເຮົາຊິນອນນະ ໄອແທ້ໄອວ່າ ກໍເລີຍວ່າຢາກກິນສົດຮ້ອນໆ ເຜັດໆ ຮ້ອນໆ ອັນນີ້ນະ ໃສ່ ຮ້ອນໆໆ ນີ້ທຸກຄົນ ແກງເຫັດເຮົາແລ້ວລະ ຮ້ອນມື. ກ່ອນຊິໄປກິນເຂົ້າທຸກຄົນ ໝາກມັງກອນນະ ມັນເປັນຫຼາຍໆ ບິດໄປກິນແດ່ເລີຍນະ. ໂອ້ ຢູ່ນີ້ເບິດລະເນາະ ອີ່ແມ່ໜ້າຈະບິດໄປກິນລະ. ຢູ່ນີ້ອີກໜ່ວຍໜຶ່ງ ເປັນບັກຫຼາຍໆນະ ທັງກິນ ກິນກໍບັກຫຼາຍໆລະເດ້. ມັນກຳລັງເປັນດອກອີກ ມັນຫາກກຳລັງແຫ້ວ ກຳລັງຈໍໝາກຫັ້ນນະ ເຫັນບໍ່? ຫຼາຍໆໝາກເດ້ ຢູ່ຝັ່ງນີ້ອີກ ຢູ່ນີ້ອີກ ເປັນບັກຫຼາຍໆເລີຍ ແຕ່ຫາກບໍ່ຄ່ອຍມັກປານໃດ ບໍ່ມີໃຜຄ່ອຍມັກປານໃດ ແຕ່ກໍກິນໄດ້ຢູ່. ອຸ້ຍ ດູຊິ ດູນ້ອງຊິ ອຸ້ຍ ໝາກເຕີງຢ້ານໄດ໋ນີ້ນະ ຕັກແກມັນຫວາ ເຕີງຍິງວ່າຕັກແກເດ້. ຄືບໍ່ນອນເຕີງ? ຄືບໍ່ນອນ? ນີ້ຕັກແກຢູ່ຫັ້ນນະ ຕັກແກ ໄກ່ ໃສ່ໄກ່ ໄກ່ຢູ່ໃສ? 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 ໄກ່ ເພິ່ນເຫັນໄກ່ເດ້ ໄກ່ມັນນອນຢູ່ອັນຕົ້ນໝາກເງາະນີ້ ໄກ່ ມັນເວົ້າເປັນ ຮູ້ໝົດ ດຽວນີ້ນະ ເວົ້າຫຍັງບໍ່ເກັ່ງໆ. ອ່ະ ດຽວໄປສົດແກງຮ້ອນໆກ່ອນທຸກຄົນ. ໂດ ສາຍນັ້ນ ຈັບດຶງມັນດຸ ຕີນຖີບລົງ ມັນກັດກືນ ສາຍ ມັນຕິດອັນດຸ. ມາທຸກຄົນກິນເຂົ້າກັນເດີ ແຕ່ກິນເຂົ້າອີ່ມແລ້ວຍັງສົດແກງ ໄດ້ປີ້ງເປັດ ໂອ້ຍ ເຫຼືອບັກຫຼາຍ. ເອີ ແຕ່ວ່າບໍ່ແຮງ. ເອົາ ປີ້ງເນາະ ບໍ່ແມ່ນປີ້ງ. ແລ້ວປີ້ງເປັດອີກ ເຮັດສົດແຕ່ແກງ. ຕັກເອົາໝົດໃຊ່ໄໝ? ໂອ້ ໃຊ່ໄໝ? ຈານ ເຮົາຊິງກວດຈານຕະຫຼອດເລີຍ ຢ່າງຂີ້. ເນີຍ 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 ເອົາມາ ໂອ້ຍ ເຕີງເນາະ ນີ້ ບໍ່ໄດ້ ອຸ້ຍ ບໍ່ໄດ້ເກາະຕັ້ງກ້ອງມຸມນີ້ດົນໆລະ. ລອງໄປເຮັດເບິ່ງແມ່. ມື້ນີ້ບໍ່ມີລູກຄ້າມາກິນອັນຕອນຄ່ຳ. ແນ່ ໂອ້ຍ ເບິ່ງ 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 ເບິ່ງ. ໄປ ໄປ. ຊິມາຈັບແຕ່ຂາຕັ້ງກ້ອງຢູ່ນີ້ແຫຼະ. ໄປ. ແນ່ ແນ່ ໄດ້ກິນບໍ່ນ້ອງ? ດບໍ່ໄດ້ເລີຍສຳລັບ. ບໍ່ມີອັນຫອມບົວແທ້ ແຊບ ບໍ່ໄດ້ຈາງ ມັນເຄັມ. ເຂົ້າເຈົ້າແຊບ ອ້າວ ບໍ່ຈະເຂົ້າມື້ນີ້ ບໍ່ໄດ້ເອົາມາ. ພີ່ກິນເຂົ້າໜຽວ ມີເຂົ້າເຈົ້າ. ໄປສົ່ງຕາມກາຍເຮືອນ ໄປຮອດແມ່ບອກແລ້ວຄຶດອອກ ກັບມາອີກ ຊິໄປຕະຫຼາດເລີຍ ໄປຊື້ເຂົ້າໃຫ້ແມ່ເລີຍ. ໂອ້ ເອົ້າ ແກງໄກ່ມັນໝົດລະ ໝົດລະ ປ້າ ໜ້ອຍດຽວ ໄກ່ໜຶ່ງ ຍັງບໍ່ເຫຼືອ ເຫຼືອຕອນໜຶ່ງ ເນີ້ຍ. ມາເສຍໄປອຸ່ນ ຊື້ພິຊຊ່າມາກິນ ແຫ້ງໝົດລະ ບໍ່ມີໃຜກິນ. ເປັນໜຶ້ງ ປີ້ງບໍ່? ແມ່ຕຸ້ຍຢາກກິນໜຶ້ງ ກິນສາມປ່ຽນ. ມັນແຂງ ຂະໜາດໄປອອກວຽກຢູ່ນະ. ກໍຊື້ແປ້ງແຂງ. ໂອ້ ສັ່ງມາແຕ່ວຽງເນາະ. ແຕ່ຊິຮອດມັນແຂງ. ຊິໄດ້ຊື້ ເປັນພິຊຊ່າເຕົາຟືນ ເປັນແຜ່ນບາງໆ ແຜ່ນຢູ່ນີ້ມີແຜ່ນໜາໆ. ເຮັດແຕ່ກິນໃໝ່ໆ ແຊບ. ປ້າ ທຸກຄົນ ອັນທີ່ຈິງຕິກເຫັນຫຼາຍມື້ແລ້ວໄດ໋ ເຫັນອັນສາມສີ່ມື້ແລ້ວແຫຼະເນາະ ເຫັນອັນນີ້ນະ ບໍ່ທັນໄດ້ຖ່າຍຕອນທີ່ອັນມັນຖືກຕັດອອກເວີຍ ເພາະວ່າອັນນີ້ນະ ອອກເບິດເລີຍ ອັນນີ້ເປັນຮູແບບ ເປັນຮູວ່າງເປົ່າ ຄືແບບອັນຄົນຊິບຸເຂົ້າມາຫັ້ນນະເນາະ ແລ້ວຕິກນະອັນເຫັນ ແລ້ວກໍຄິດວ່າແມ່ນອັນອີ່ແມ່ເພິ່ນ ຫຼືວ່າອີ່ພໍ່ແບບຕັ້ງຕັດອອກບໍ່ ຄືວ່າຕອນນັ້ນຕິກວ່າຊິເຮັດປິ່ນ ອັນເຮັດຮ້ານຫັ້ນນະ ປິ່ນໜ້າໄປທາງນີ້ ໄປທາງອັນນອກທາງ ແລ້ວອັນອີ່ແມ່ເພິ່ນວ່າອີ່ພໍ່ບໍ່ຢາກເຮັດອັນມ້າງຮົ້ວ ແລ້ວບັດນີ້ຄືວ່າມາເຈາະຮົ້ວໂຕນີ້ວ່າຊັ້ນເດ. ແລ້ວເປັນຫຍັງຄືວ່າອັນຕ້ອງມາເຈາະເນາະ ຫຼືວ່າເອົາຂີ້ເຫຍື້ອອອກນີ້ບໍ່ ເພາະວ່າຂີ້ເຫຍື້ອເຮົາຈະປະໄວ້ອັນທາງໜ້ານີ້ນະເນາະ ນີ້ປະໄວ້ທາງໜ້ານີ້ລະ ອັນໃຫ້ລົດຂີ້ເຫຍື້ອມາເອົາຫັ້ນນະ ແລ້ວອີ່ແມ່ຫັ້ນເອົາລອດເຂົ້ານີ້ບໍ່ ຄິດວ່າ ວ່າຊິຖາມ ແລ້ວກະເລີຍເຮັດວຽກຕາມໄປ ແລ້ວກະເລີຍລືມຫັ້ນນະ ບໍ່ໄດ້ຖາມ ຈົນມາມື້ນີ້ລະຄິດອອກອີກ ແລ້ວກະເລີຍວ່າເວົ້າໃຫ້ອີ່ແມ່ໃຫ້ພໍ່ຟັງ ແລ້ວອີ່ພໍ່ມາເບິ່ງ ປ້າ ແບບ ຂະເຈົ້າຕັດ ມີຄົນຕັດເນາະ ນີ້ຂະເຈົ້າຕັດລວດນີ້ນະ ຕັດເຫຼັກລວດນີ້ນະອອກ ແບບຮື້ອອກເລີຍນະ ຕັດເດ້ ໝ່ອງຮອຍຂະເຈົ້າຕັດນະເນາະ ຕັດນີ້ອອກ ຕັດນີ້ອອກ ນີ້ ແລ້ວເຂົາເຈົ້າກໍໝາຍອັນນີ້ອອກ ແລ້ວກໍຮື້ອອກ ຄືແບບບຸເຂົ້າຫັ້ນນະ ຕ້ອງແມ່ນຄົນ ຄັນບໍ່ແມ່ນຄົນລະຊິແມ່ນໃຜເນາະ ບໍ່ມີຜູ້ໃດເຮັດດອກເນາະ ແບບຕັດ ເຫັນບໍ່ເດ້. ອັນນີ້ອີ່ພໍ່ມາແປງລະເດີນີ້ ອີ່ພໍ່ມາແປງຄືນລະ. ນີ້ເຂົາເຈົ້າຕັດ ບ່ອນເຂົາເຈົ້າຕັດນະ ເຫັນບໍ່ ຕັດແຕ່ທາງລຸ່ມພີ້ມາ. ອັນນີ້ແມ່ນອີ່ພໍ່ມາແປງໃສ່ຄືນລະ ເພິ່ນເອົາເຫຼັກມາກ່ຽວໃສ່ຄືນເນາະ. ມີຮອຍຕັດອີກ ເພິ່ນວ່າ ຄືຊິແບບເຂົ້າມາ ຊິເຂົ້າມາຫັ້ນແຫຼະເນາະ ແລ້ວໝາຢູ່ເຮືອນປີໂປ້ດີໂດ້ມັນຮ້າຍເດ້ ແບບຄົນກາຍທາງຊີ້ມັນກໍຍັງເຫົ່າຫັ້ນນະ ໜ້າຈະເຂົ້າມາບໍ່ໄດ້ຫັ້ນນະ ຕັດແລ້ວເຂົ້າມາບໍ່ໄດ້ເບິ່ງຊົງ ເພາະວ່າຢູ່ເຮືອນກໍບໍ່ມີຫຍັງເສຍຫັ້ນນະ. ຍັງຄິດຢູ່ວ່າເຂົາເຈົ້າຊິມາເອົາອີ່ຫຍັງເນາະ ຄັນວ່າແນວເອົາກໍຄືຊິແບບລົດຈັກຫັ້ນ ລົດຈັກອີ່ພໍ່ອີ່ແມ່ຫັ້ນພັດປະໄວ້ນອກ ຕິກລະວ່າຢ້ານເຂົາເຈົ້າຢາກມາຄິດອັນວ່າຢາກເອົາລົດຈັກຫັ້ນແດ່ບໍ່ນີ້ ສອງຄັນຫັ້ນນະ ແຕ່ກໍເປັນລົດອີ່ຮ້າງດອກ ແຕ່ໄປຂາຍກໍຊິໄດ້ເງິນຢູ່ເດ້ເນາະ. ນີ້ລົດຈັກສອງຄັນນີ້ ອັນເອົາຊຸກເຂົ້າໄປໃນຫັ້ນເນາະ ເອົາໄປແຈໃນພຸ້ນ ພັດຈອດໄວ້ນອກ. ແລ້ວຈຸດປະສົງເຂົາເຈົ້າຊິມາເອົາລົດນີ້ບໍ່ ຫຼືວ່າອັນເປັນເຄື່ອງດື່ມຢູ່ຕູ້ແຊ່ນີ້ບໍ່ ຄິດຢູ່ ກໍບໍ່ຮູ້ຄືກັນວ່າເຂົາເຈົ້າຊິມາເອົາຫຍັງເນາະ. ເຖິງຊິມາເອົາກໍສອງໂຕນີ້ເຫົ່າຫັ້ນແຫຼະ ເພາະວ່າມັນເປັນໝາຮ້າຍເດ້ ບໍ່ມີຫຍັງເສຍເດ້ເນາະ ບໍ່ມີຫຍັງເສຍ ແຕ່ວ່າມີແຕ່ຮົ້ວຫັ້ນ ອັນ ມີແຕ່ຮົ້ວຫັ້ນຖືກອັນຕັດ ແລ້ວກໍໄຂອອກຫັ້ນນະ ເປີດອອກຫັ້ນນະ. ຕອນນີ້ອີ່ພໍ່ແປງລຽບຮ້ອຍລະ ຈັກຊິມາລັກຫຍັງເນາະ ມາລັກເກືອແປ້ງນົວນີ້ບໍ່? ຕອນນີ້ກໍມ້ຽນຮ້ານແລ້ວທຸກຄົນ ບໍ່ມີລູກຄ້າເຂົ້າ ກໍເລີຍວ່າປິດຮ້ານໄວ້ມື້ນີ້. ຕອນນີ້ເປັນເວລາ 9 ໂມງ ຫາກໍກິນເຂົ້າອີ່ມ. ໃຄແຕ່ມີໝາສອງໂຕນີ້ເຝົ້າ. ຮ້າຍ ໝາຮ້າຍກໍດີແດ່ ດີຢ່າງໜຶ່ງ ບໍ່ດີຢ່າງໜຶ່ງເນາະທຸກຄົນເນາະ. ຜູ້ໃດມັນກໍເຫົ່າໄປເບິດ ຈັກລູກຄ້າ ຈັກອັນຄົນກາຍທາງ ມັນເຫົ່າແລ້ວມັນໂຕໃຫຍ່ ແລ້ວກໍໂຕຢ້ານຫັ້ນນະ. ຫາກມັນກໍບໍ່ເຄີຍກັດໃຜຈັກເທື່ອ. ຍັງວ່າອັນ ໃຄແຕ່ບໍ່ມີຫຍັງເສຍ. ອີ່ພໍ່ກໍແປງໃໝ່ລະ. ຕົ້ມປາແດກໃໝ່ທຸກຄົນ ໄດ້ຕົ້ມໃໝ່ລະ ເພາະປາແດກນະ ໂຕທີ່ເຄີຍເອົາແບບມາຕຳເລີຍແລ້ວ ຂາດໆເຂີນໆຕະຫຼອດ ມັນຕ້ອງໄດ້ສັ່ງມາເນາະ. ບັດນີ້ເພິ່ນໄດ້ຍ້າຍລົດໄປໄວ້ໃນເບິດທຸກຄັນລະເດ້ບັດນີ້ ຢ້ານຄົນມາເອົາລົດອີ່ຮ້າງ. ຊິໄດ້ອັນຍ້າຍໄປໄວ້ໃນເຮືອນ ເພາະວ່າລົດຕິກຫັ້ນເອົາໄວ້ໃນເຮືອນຢູ່ແລ້ວ. ອັນນີ້ເຮົາກໍຄ້ຽວໄປໄດ້ອັນທີ່ແລ້ວເນາະ ປິດໄຟກ່ອນ. ປາແດກນີ້ກໍປ່ຽນໃໝ່ເລື້ອຍໆ ແບບຄັນບໍ່ມີປາແດກທີ່ວ່າອັນ ທີ່ແບບອັນຕິກສັ່ງຫັ້ນນະ ຕິກກໍເລີຍໄດ້ຊື້ປາແດກມາຕົ້ມເອົາແບບນີ້ແຫຼະ. ເພາະວ່າໂຕນັ້ນມັນຈະໄດ້ສັ່ງນະ ເຂົາເຈົ້າແບບດົນໆເອົາມາ ຊ່ວງນີ້ຫັ້ນເຂົາເຈົ້າບໍ່ໄດ້ເອົາມາ ກໍເລີຍວ່າໄດ້ຕົ້ມເອົາເອງຊະ. ເບິ່ງລອງສູດນີ້ໂອເຄ ສູດນີ້ອັນໂອເຄ ແລ້ວກະຊິເອົາປາແດກສູດນີ້ເລີຍ ເພາະວ່າໂຕນີ້ແມ່ນປາແດກສຳເລັດຮູບ ແຕ່ວ່າຕິກເອົາມາປຸງເອົາຫັ້ນນະ. ເອື້ອຍອູ້ເພິ່ນສົ່ງມາໃຫ້ເບິ່ງເນາະ ສົ່ງສູດມາໃຫ້ເບິ່ງ ແລ້ວເອົາມາລອງເຮັດເບິ່ງ. ຕິກຊີມໄປແລ້ວໄດ໋ນີ້ ຄືວ່າຮູ້ສຶກວ່ານົວໆ ເຄັມ. ທີແລກຫັ້ນເຄັມເນາະ ແບບເອົາຕາມສູດຄລິບວິດີໂອເອື້ອຍອູ້ສົ່ງໃຫ້ນະ ມັນເຄັມເກີນໄປລະ ຕິກກໍເລີຍວ່າປຸງໃໝ່ເນາະ ເອົານ້ຳມະຂາມໃສ່ ເອົາອັນ ທີ່ບໍ່ມີນ້ຳກະທຽມດອງກໍເລີຍບໍ່ໄດ້ເອົາໃສ່ ເອົານ້ຳມະຂາມໃສ່ແທນ ແລ້ວກະຕື່ມນ້ຳໃສ່ອີກ ພໍດີເລີຍ ຮູ້ສຶກວ່ານົວໆ ທຸກຄົນ. ແຊບ ແຕ່ວ່າລອງໄປຕຳເບິ່ງວ່າມັນຊິເປັນແບບໃດເນາະ. ຄັນວ່າສູດນີ້ໂອເຄ ຕິກກໍຊິເອົາສູດນີ້ເລີຍ ແບບຈຶ່ງຫາ ຈຶ່ງຊອກບໍ່ຍາກແດ່ເນາະ ມີແຕ່ເຮົາເອົາມາປຸງເອງສ່ຳນັ້ນລະ. ນີ້ ປາແດກອັນນັ້ນຫັ້ນມັນມີຕ່ອນນຳເດ້ ມັນໜັກນຳຕ່ອນ ຕ່ອນເຮົາບໍ່ຄ່ອຍໄດ້ໃສ່ ເພາະວ່າລູກຄ້າບໍ່ຄ່ອຍມັກກິນແຕ່ຕ່ອນປາແດກນະ ກໍຕ້ອງໃສ່ແຕ່ນ້ຳ ເອົາໄປໃສ່ໃຫ້ລູກຄ້າແລ້ວກໍເຂົາເຈົ້າບໍ່ກິນຫັ້ນນະ ກໍເລີຍບໍ່ໄດ້ໃສ່ ມີແຕ່ຕ່ອນປາແດກ 2-3 ໂລແລ້ວຕິເບາະ ແຕ່ວ່ານ້ຳ ມີແຕ່ເອົານ້ຳມັນມາໃສ່ຕຳ. ດຽວພັກອັນໃຫ້ປາແດກມັນເຢັນກ່ອນລະ ຈຶ່ງຊິເອົາມາໃສ່ອັນກະປຸກໄວ້ເນາະ.